ມື້ວານນີ້ເຈົ້າຝັນວ່າເຈົ້າໄດ້ເງິນບໍ? ແມ່ນ. ໄດ້ເງິນເທົ່າໃດເກາະ? 3 ລ້ານກີບ. 3 ລ້ານ. ໂດຍ. ບັດນີ້ມີ FC ສົ່ງມາໃຫ້ຂ້ອຍ ສົ່ງເລກມາໃຫ້ຂ້ອຍວ່າ ນ້ອງປັອບລາວຝັນໄດ້ເງິນ 3 ລ້ານ 3003 ລາວວ່າ ລາວສົ່ງມາໃຫ້ ຊື້ເດີອາຈານ ວ່າຊັ້ນ. ອາຈານຊື້ບໍ່? ແຕ່ອ້າຍບໍ່ຄ່ອຍໄດ້ຫຼິ້ນເລກປານໃດຫັ້ນນະ ກໍເລີຍບໍ່ໄດ້ໃກ້ເລີຍ. ບໍ່ຕູນກໍຄືກັນ. ອອກປັອບປີ້ເອີຍ ອອກ 30 ອີ່ຫຼີປ້າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງປັອບປີ້ເພິ່ນ ພີ່ນ້ອງເນາະ. ມື້ວານນີ້ຄືຮັບໂຊກສອງເດ້ງເລີຍເນາະ ເພິ່ນ ໂອ້ຍເນາະ ຖືວ່າບຸນເພິ່ນກະມີຫຼາຍເນາະ ນ້ອງປັອບປີ້ ໄດ້ເທິງເຮືອນ ໄດ້ເທິງນີ້ແຫຼະ ສົມທົບເຮັດຫ້ອງນຸ່ງຫ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ເອົາ ດຽວມາພົບມາເຈີກັບນ້ອງເພິ່ນ ພີ່ນ້ອງ ມາກະ ໂອ້ຍ ບໍ່ໄດ້ຢູ່ບໍ່ໄດ້ເຊົາຄືເກົ່າອີກແລ້ວ ພີ່ນ້ອງ ເຫັນບໍ່ ພີ່ນ້ອງ ພຸ້ນນະ. ເອົາ ດຽວຄຸຍກັບນ້ອງປັອບເພິ່ນກ່ອນ ພີ່ນ້ອງເອີຍເນາະ. ມາບາດນີ້ ອໍ ສະບາຍດີ. ສະບາຍດີເດີ. ມາກັບສາຍຝົນອີ່ຫຼີເນາະນີ້ເນາະ. ໂດຍ. ມື້ຄືນນີ້ຝົນຕົກແຮງເດ້ ມື້ຄືນນີ້ ພີ່ນ້ອງເອີຍເນາະ. ແມ່ນ. ນ້ອງປັອບເນາະ. ໂດຍ. ບໍ່ໄດ້ໄປຫາເຫັດບໍ່ປັອບ? ໄດ້ຢູ່ ໄດ້ໜ້ອຍດຽວ ຕອນເຊົ້ານີ້ບໍ່ໄດ້ໄປ. ທັງແມ່ໄປເອົາ ບ່ອນເຮົາໄປເອົາແຕ່ວານນີ້ຊື່ໆ. ເພາະວ່າເມື່ອວານນີ້ອອກຍັງບໍ່ເບິດເດ້. ເຫັດປວກຫຍັງເຂົາເຈົ້າຮ້ອງທາງນີ້? ບໍ່ຮູ້. ບໍ່ຮູ້. ຮູ້ແຕ່ເຂົາເຈົ້າເອີ້ນວ່າເຫັດປວກຄືກັນ. ເຫັດປວກນ້ຳແກງບໍ່? ບໍ່ຮູ້ຄືກັນ. ຫຼືວ່າເຫັດປວກເຂົາດໍ ບໍ່ແມ່ນຕິ ພີ່ນ້ອງເອີຍເນາະ. ໂດຍ. ໜ້າຈະເຫັດປວກນ້ຳແກງ ເພາະວ່າມັນຝົນຕົກເດ້. ໂດຍ. ເນາະ ຝົນຕົກດຸມັນກໍອອກຫັ້ນນະ. ແຕ່ປົກກະຕິ ແມ່ນ ຝົນຕົກແບບນີ້ນະ ເຫັດບໍ່ອອກເດ້ ພີ່ນ້ອງເອີຍ. ແມ່ນ. ແຕ່ວ່າເຫັດປວກອອກ ຊ່ວງນີ້ເຫັດປວກລະບາດແຫຼະ ພີ່ນ້ອງເອີຍເນາະ. ໂດຍ. ຢູ່ທາງບ້ານກໍເຫັນເຕັມຢູ່ ພີ່ນ້ອງເອີຍ. ມື້ວານນີ້ເຈົ້າຝັນວ່າເຈົ້າໄດ້ເງິນບໍ? ແມ່ນ. ໄດ້ເງິນເທົ່າໃດເກາະ? 3 ລ້ານກີບ. 3 ລ້ານ. ໂດຍ. ບັດນີ້ມີ FC ສົ່ງມາໃຫ້ຂ້ອຍ ສົ່ງເລກມາໃຫ້ຂ້ອຍວ່າ ນ້ອງປັອບລາວຝັນໄດ້ເງິນ 3 ລ້ານ 3003 ລາວວ່າ ລາວສົ່ງມາໃຫ້ ຊື້ເດີອາຈານ ວ່າຊັ້ນ. ອາຈານຊື້ບໍ່? ແຕ່ອ້າຍບໍ່ຄ່ອຍໄດ້ຫຼິ້ນເລກປານໃດຫັ້ນນະ ກໍເລີຍບໍ່ໄດ້ໃກ້ເລີຍ. ບໍ່ຕູນກໍຄືກັນ. ອອກປັອບປີ້ເອີຍ ອອກ 30 ອີ່ຫຼີປ້າ ເລກລາວ ພີ່ນ້ອງເນາະ ເຕັມໆເລີຍເນາະ. ໂດຍ. ລອບກ່ອນໆກໍ 29 ນະ ລາວບອກໃຫ້ຂ້ອຍວ່າ ລາວວ່າຊື້ພັນຄູນພັນເລີຍເດີວ່າ ບັດແລ້ວລາວວ່າເວົ້າຫຍອກ ລາວວ່າ ສຸດທ້າຍມາຕອນແລງອອກອີ່ຫຼີນະ ກໍໄດ້ ທີ່ວ່າເຈົ້າຝັນນະປັອບ. ແມ່ນບໍ່? ແມ່ນແທ້. ຂ້ອຍຝັນຕອນຫັ້ນບໍ່ ຫຼືວ່າ ແມ່ນ ຕອນນີ້? ແມ່ນ ແຕ່ຕອນນັ້ນພຸ້ນ ຂ້ອຍວ່າ ປ້າ ຄວາມໝານ ເອີຍ ແມ່ນອີ່ຫຼີນ້ອງປັອບນີ້ ພີ່ນ້ອງເອີຍເນາະ. ທາງອ້າຍລາວສົ່ງມາໃຫ້ສອງເທື່ອ ກໍອອກສອງເທື່ອ ແຕ່ວ່າບໍ່ໄດ້ຊື້ ພີ່ນ້ອງເອີຍເນາະ. ອໍ ນີ້ປູກຍານາງໄວ້ຢູ່ນີ້ເນາະ. ແມ່ນ. ເຮົາເຮັດກິນແຕ່ວານນີ້ ເຮົາເອົາຢູ່ນີ້ແລ້ວ. ຢ່າເພີ່ມປິດໃບມັນເບິດເດ້. ແມ່ນບໍ່? ເນາະ ມັນອັນນັ້ນເດ້. ໂດຍ. ເຄືອມັນຊິບໍ່ມີໃບມັນ ມັນຊິເຊັດ. ອໍ ຫາກະເອົາເທື່ອໜຶ່ງ. ຫາກະເກັບເທື່ອໜຶ່ງເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ປັອບ? ຍັງ. ເຂົ້າເຊົ້າຍັງບໍ່ໄດ້ກິນບໍ່? ໂດຍ. ມື້ໃດກຳນົດຂຶ້ນເຮືອນນະ? ອໍ ທາງບໍ່ສຽງມາແຈ້ງວ່າຄືຊິໄດ້ຂຶ້ນ ຖ້າໃຫ້ທີມງານຂຶ້ນມາກ່ອນ ປະມານ 14 15. ທີມງານມາຄົບກັນກ່ອນ. ໂດຍ. 14 15 ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາ ກະພໍດີແຫຼະ ຝົນຢຸດພໍດີເລີຍ ພີ່ນ້ອງເອີຍເນາະ. ໂດຍ. ຝົນຢຸດປະມານວັນທີ 14 15 ຫຼືວ່າ 16 ນີ້ແຫຼະ ຝົນຢຸດ ພີ່ນ້ອງເນາະ. ຝົນຢຸດບໍ່? ແມ່ນ. ກະ ຊິແບບນີ້ແຫຼະນີ້ ກະຊິແບບນີ້ແຫຼະເນາະ. ສະບາຍດີນ້ອງຊີ. ໂດຍ ເອົາມາຊ່ອຍເອື້ອຍເນາະ ເສຍຫຍ້າ. ແຖວນີ້ເໝັນຄວາມນ້ອງປັອບເພິ່ນຢູ່ໃດ໋ພີ່ນ້ອງເນາະ ເສຍອອກແບບຢ້ານຍຸງມັນຫຼາຍເດ້. ແມ່ນ ຍຸງຫຼາຍແທ້ໆໄດ໋ ຄະແນນຫຍ້າເກີດຫຼາຍ ຫຼາຍແຮງ. ນອນກາງຄືນໄດ້ດອກກາງມຸ້ງ. ສ່ວນຫຼາຍແລ້ວເຮົາບໍ່ໄດ້ກາງ ເຮົາເອົາພັດລົມແລ້ວ ມັນ ພັດລົມເປົ່າ ແມ່ນ ແຕ່ມັນກໍບໍ່ຢູ່ຄືກັນ. ແມ່ນ. ຊຸມຂ້ອຍຄືກັນ ນອນກັນຫຼາຍຄົນ ບໍ່ໄດ້ກາງມຸ້ງ ຍາມແລງມັນກັດຂະໜາດເລີຍ ຍຸງເດ້ ມີແຕ່ໂຕໃຫຍ່ໆ ແມ່ນ ພີ່ນ້ອງເອີຍເນາະ. ໂດຍ. ຢູ່ເຮືອນປັອບປີ້ແຮ່ງໃກ້ປ່າຊ້ຳ ແຮ່ງບໍ່ໃຫ້ເວົ້າແລ້ວນີ້ເນາະ. ແຮ່ງກະແຕກ ຄັນຈຸອ້າຍມາຕອນແລງໆ ເຫັນບໍ່ ຍຸງຫຼາຍແຮງ. ຢູ່ແທບຊິບໍ່ໄດ້ພຸ້ນແຫຼະ. ແມ່ນ. ກິນເຂົ້າກໍຍັງຕ້ອງເປີດພັດລົມໃສ່ຈັກ. ແມ່ນ. ບໍ່ໄດ້ແກງກິນບໍ່ ເມື່ອວານນີ້ເຫັດປວກນະ? ອໍ ໄດ້ແກງກິນແລ້ວ. ແຕ່ວ່າມື້ນີ້ຫັ້ນກໍໄດ້ອີກ ກໍໄດ້ໜ້ອຍດຽວ ແລ້ວກໍທາງແມ່ເອົາໄປກິນໜ້ອຍດຽວ ແລ້ວກໍປັນໃຫ້ທາງທີມງານນຳ. ໃຫ້ບ່າວຕູນ. ທີມງານໄປແກງບໍ່? ໃຫ້ບ່າວຕູນບໍ່? ໂດຍ. ເມື່ອວານນີ້ກໍໃຫ້ບ່າວສຽງ. ເມື່ອວານນີ້ຮັບໂຊກສອງຊັ້ນເລີຍ ເມື່ອວານນີ້ເນາະ. ແມ່ນ. ຕອນເຊົ້າ ຕອນແລງ ຕອນແລງ ພີ່ນ້ອງເອີຍເນາະ. ຖືວ່າດີແລ້ວ ດີແລ້ວເນາະ. ໂດຍ. ອັນເງິນຈຳນວນນັ້ນ ບ່າວສຽງເພິ່ນໃຫ້ເອົາໄປຊື້ອາຫານບໍ່? ແມ່ນ ອາຫານ ຊື້ອາຫານການກິນ ແລ້ວກະ ຫຼັງໃໝ່ບໍ່? ໂດຍ ແລ້ວກະຊື້ນ້ຳ ຊື້ນ້ຳໃນ ໃຫ້ຄົນຂຶ້ນເຮືອນຊາດນີ້. ໃກ້ແລ້ວພີ່ນ້ອງເອີຍເນາະ ອົດເອົາ ອົດເອົາເນາະ. ໂດຍ. ອີກບໍ່ດົນດອກພີ່ນ້ອງ ປະມານຈັກມື້ບຸນີ້? ມື້ນີ້ວັນທີເທົ່າໃດລະ? 11 ລະ. ໂດຍ. ພີ່ນ້ອງເອີຍເນາະ 11 11 12 13 14 15 ເນາະ. ໂດຍ. ໂອ້ ຝົນຕົກຟ້າລົງພີ່ນ້ອງເອີຍເນາະ ເມື່ອຄືນນີ້ກໍຮ້າຍກວ່າທ້ອງຟ້າຮົ່ວເນາະ. ໂດຍ. ຕົກລີລໍ ຕົກ ໂຕ ເຫັດປວກ ອັນນ່າ ເມື່ອວານນີ້ກໍເຫັນເຂົາເຈົ້າເອົາໄປຂາຍຫຼາຍຢູ່ ແຖວບ້ານດົງນີ້ ເຫັນເຂົາເຈົ້າຫາບໄປຂາຍ. ໂດຍ. ເນາະ ເພາະວ່າເດືອນນີ້ມັນເປັນເດືອນ ເອົາ ສົມມຸດວ່າບໍ່ແມ່ນແປດສອງຫົນນີ້ກໍເດືອນເກົ້າໄດ໋ນີ້. ໂດຍ. ເດືອນເກົ້າລາວເຮົາໄດ໋ນີ້ພີ່ນ້ອງເອີຍເນາະ. ໂດຍ. ອີກບໍ່ດົນນີ້ກໍກ່ຽວເຂົ້າເນາະ. ໂດຍ. ສົມມຸດເຈົ້າປູກເຂົ້າຢູ່ບໍ່ ປັອບ? ບໍ່. ບໍ່ໄດ້ປູກຕິ? ແມ່ນ ມີແຕ່ມັນ. ຕື່ນເຊົ້າມາແລ້ວກໍເຮັດເລີຍບໍ່ນີ້ນະ? ໂດຍ. ຮະ? ກະຫາກະເຮັດຄືກັນຕອນເຊົ້າ. ບໍ່? ຝົນຕົກ. ໂດຍ. ເຫື່ອໄຫຼໄຄຍ້ອຍເລີຍ. ໂດຍ. ນ້ຳຝົນຫຼືອັນເຫື່ອ? ເຫື່ອ. ຕັດສິນໃຈໄດ້ແລ້ວບໍ່ວ່າຊິເຮັດມຸມໃດຫ້ອງນ້ຳ? ມຸມຫັ້ນ ເຮົາກະອະນາໄມແລ້ວ. ໂອ້ ຊິໄປເຮັດມຸມແຈນັ້ນພຸ້ນບໍ່? ໂດຍ. ພີ່ນ້ອງເອີຍເນາະ ວ່າຊິເຮັດມຸມແຈນັ້ນເນາະ. ໂດຍ. ແຈນີ້ແບບວ່າເປັນໜ້າບ້ານເນາະ. ໂດຍ. ເປັນໜ້າບ້ານບໍ່ໄດ້ເຮັດພີ່ນ້ອງເອີຍເນາະ ໄດ້ເຮັດຢູ່ແຈນັ້ນ ຫຼັງ ຫຼັງເຮືອນ. ຫຼັງເຮືອນ. ໂດຍ. ບັດນີ້ມີບໍ່ນ້ຳປະປາ ປັອບ ຢູ່ແຖວນີ້ ເພິ່ນໃຊ້ຢູ່ບໍ່? ໃຊ້ ໃຊ້ຕິເນາະ. ໂດຍ. ສາຍມັນຢູ່ໝ່ອງໃດ ນ້ຳປະປາທີ່ວ່າເຂົາເຈົ້າຕໍ່ມາ? ແຖວແຄມທາງນີ້. ບໍ່ ເຮືອນຫຼັງນັ້ນກໍແມ່ນບໍ່ ນ້ຳປະປາເຮືອນບໍ່? ແມ່ນ. ເທົ່າໃດເຂົາເຈົ້າເຂົ້າ? ບໍ່ຮູ້ຄືກັນ. ປະມານ 6-7 ລ້ານນີ້ບໍ່ຈັກເນາະ. ໂດຍ. 5 ລ້ານ ຊ່ວງຂ້ອຍເຂົ້າໃຫ້ປະຕູປະມານ 5 ລ້ານ ແຕ່ວ່າອັນ ບໍ່ຮູ້ວ່າທໍ່ມຸມນີ້ມັນຢູ່ມຸມໃດຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ຫ້ອງນຸ່ງຫ້ອງນ້ຳມັນກໍຕ້ອງມີອັນນັ້ນແຫຼະ ຕ້ອງມີນ້ຳໃຊ້ ບໍ່ມີນ້ຳໃຊ້ກໍລຳບາກອີກ. ແມ່ນ. ມີຫ້ອງນ້ຳກໍໄດ້ ພີ່ນ້ອງເອີຍເນາະ. ໂດຍ. ກໍຈະໄປເປີດນ້ຳມາ ໄຄແດ່ດອກ ນ້ຳໃດຢູ່ແຖວນີ້ມີຢູ່ເນາະ. ມີຢູ່. ຍັງໃຊ້ໄດ້ຢູ່ ຍັງຂໍກັນໄດ້ຢູ່ຫັ້ນນະ. ໂດຍ. ແຕ່ລະມື້ນ້ອງປັອບເພິ່ນກໍອາບຢູ່ເຮືອນ ຢູ່ໝ່ອງນີ້ບໍ່ ປັອບ? ແມ່ນ ອາບຢູ່ໝ່ອງນີ້. ນ້ອງຊີບໍ່ໄດ້ໄປຫາເຫັດບໍ່? ບໍ່. ເຂົ້າໂຮງຮຽນຢູ່ບໍ່ນ້ອງເຈົ້ານີ້ ປັອບ? ໂດຍ. ເຂົ້າຫ້ອງໃດແຫຼະ? ປ.4 ປ.4 ແມ່ນ ປ.4 ປີນີ້. ປ.4 ເນາະ ອ່ານອອກຢູ່ບໍ່ ປ.4? ອ່ານບໍ່ອອກ. ອ່ານບໍ່ອອກ. ໂດຍ. ປ.4 ອ່ານບໍ່ອອກ. ໂດຍ. ໂອ້ຍ ແລ້ວກັນບາດ ປັອບປີ້ນີ້ເຂົ້າຫ້ອງ ບໍ່ໄດ້ເຂົ້າຮຽນ. ອ້າວ ແລ້ວວ່າເຂົ້າຫ້ອງ ປ.1 ປ.2 ເຂົ້າ ປ.1 ຊ້ຳບໍ່ໄດ້ຮຽນ. ອ່ານໜັງສືບໍ່ໄດ້ເລີຍ. ໂດຍ. ເວລາອັນ FC ອັນລົມມາເວົ້າແນວໃດ? ຕ້ອງແຊັດສຽງບໍ່? ແມ່ນ ເພິ່ນແຊັດສຽງມາ ບາງເທື່ອເພິ່ນເຮັດໜັງສືຢູ່ກໍບໍ່ໄດ້ຫຼາຍ. ໃຫ້ໃຜອ່ານບາດນີ້? ອ່ານເອງໄດ້ຢູ່ ເພິ່ນບອກວ່າສະບາຍດີເດີນ້ອງປອບ ບາງເທື່ອກໍສະບາຍດີ. ສະບາຍດີໄດ້ຢູ່. ໂດຍ. ອ່ານບໍ່ໄດ້ບໍ່? ໂດຍ. ນອກຈາກສະບາຍດີແລ້ວແລ້ວເລີຍ. ໂດຍ. ຈົບຂ່າວເນາະ. ໂດຍ. ນັ້ນແຫຼະ ກະພີ່ນ້ອງເອີຍເນາະ ຄົນເຮົານີ້ ແຕ່ກີ້ແຕ່ກ່ອນນະ ຄືຊິຄິດວ່າໂລກໂຊຊຽວມັນຍັງບໍ່ມີຫັ້ນນະ. ແມ່ນ. ໜັງສືກໍ ບໍ່ຢາກ ຄືແບບນີ້ແຫຼະ ຮຽນປານໃດ ບໍ່ຢາກເຂົ້າຫັ້ນນະ ບັດ ແຖມເຮົາແບບບໍ່ມີພ້ອມ ຊ່ວງຫັ້ນພໍ່ເຮົາເສຍ. ຕອນຊ່ຳນ້ອງສີນີ້ເຮົາກະກຳຫາກະເຂົ້າຫັ້ນນະ ເພາະວ່າຕອນຫັ້ນມີແຕ່ຜູ້ໃຫຍ່. ບໍ່ຄືດຽວນີ້ເດັກນ້ອຍເຂົາເຈົ້າໃຫ້ເຂົ້າ ຕອນຫັ້ນເຂົາເຈົ້າບອກບໍ່ໃຫ້ໄປ. ຕອນອ້າຍເຂົ້າໂຮງຮຽນນະ ນີ້ເຂົາເຈົ້າຊິໃຫ້ເຮັດແບບນີ້ ຖ້າມືເຖິງຫູແຫຼະໄດ້ເຂົ້າ. ໂດຍ. ກໍເພິ່ນຊິອັນເຮັດເກນແບບນີ້ເນາະ. ໂດຍ. ພີ່ນ້ອງເອີຍ ຂ້ອຍເຂົ້ານີ້ກົວແລ້ວ ນ້ອງຊີນີ້. ໂດຍ. ປ.1 ປະມານເທົ່າໃດ 15 ປີ ຜູ້ຈັກເຂົ້າ ປ.1. ແມ່ນ. ຕອນແຕ່ກີ້ແຕ່ກ່ອນ ພີ່ນ້ອງເອີຍ ປາໂຕ ມີແຕ່ຄົນໃຫຍ່ໆ ພີ່ນ້ອງເຂົ້າໂຮງຮຽນ. ແຖມນັກຮຽນສະໄໝຫັ້ນ ຄັນ ປ.2 ຖືວ່າເກັ່ງແລ້ວໃດ໋. ແມ່ນ ປ.2 ນີ້ອ່ານໄດ້ແລ້ວ. ແມ່ນ ອ່ານໄດ້. ປ.2 ປ.1 ນີ້ກໍອ່ານໄດ້ແລ້ວ ແຕ່ກີ້ນະ. ແມ່ນ. ມັນບໍ່ຄືປັດຈຸບັນນີ້ ປັດຈຸບັນນີ້ເດັກນ້ອຍອາຍຸອັນນ່າ ປະມານຄືນ້ອງຊີນີ້ເຂົ້າ ມ.1 ແລ້ວ ພີ່ນ້ອງເອີຍເນາະ. ໂດຍ. ບໍ່ ມ.1 ກໍ ປ.5 ແບບນີ້ນະ ພີ່ນ້ອງເອີຍເນາະ ອ່ານກໍຍັງບໍ່ອອກ. ຂຽນໜັງສືຕົວເອງ ຄືແບບນີ້ແລ້ວ ຂຽນໄດ້ຢູ່ບໍ່ຊື່ຕົວເອງນະ ບໍ່ນ້ອງ? ແຕ່ ໄດ້ ໄດ້ຢູ່. ໂດຍ. ຂຽນຊື່ເອື້ອຍເດ? ບໍ່ໄດ້. ຂຽນຊື່ນ້ອງປັອບບໍ່ໄດ້ບໍ່? ເນາະ ວ່າບໍ່ໄດ້ເນາະ. ໂດຍ. ມື້ນີ້ຕົກຢູ່ ຝົນກໍໄດ້ ພີ່ນ້ອງເອີຍເນາະ ຕົກແບບປ່ອຍໆລົງມາເນາະ ແຕ່ບໍ່ຮູ້ວ່າຊິແຮງຕອນໃດແຫຼະ. ຕົ້ນໝາກເຍົານີ້ຕັດຖິ້ມບໍ່ປອບ? ຕົ້ນໃດ? ນີ້. ແມ່ນ ຕັດແລ້ວ ແຕ່ວ່າຍັງບໍ່ເບິດ. ຈົ່ງໄວ້ຢູ່ ບໍ່ຕັດເບິດດອກ. ຫື? ວ່າຊິຈົ່ງໄວ້ຢູ່ ບໍ່ຕັດເບິດ. ຈົ່ງໄວ້ເຮັດຫຍັງ? ເອົາໄວ້ອັນນັ້ນບໍ່? ເອົາໄວ້ເຮັດເປັນຫຼັກຮົ້ວກໍໄດ້. ເອົາໄປຊຳໃສ່ແຖວນີ້ກໍໄດ້ ນີ້ໆໆ ເວລາເຮົາຕັດເອົານີ້ ເອົາມາຊຳໃສ່ນີ້ ໃຫ້ມັນເປັນຫຼັກຮົ້ວໄປເລີຍ. ແມ່ນ. ເນາະ. ໂດຍ. ແຕ່ພື້ນໄມ້ມີນີ້ກໍເອົາໄວ້ຢູ່ນີ້ແຫຼະເນາະ ຫຼືວ່າເອົາເຂົ້າຮົ່ມກໍໄດ້ ເອົາໄວ້ໄປດັງ ມັນຖືກຝົນຕະຫຼອດ ມັນກໍອັນນ່າ ດັງຍາກແຫຼະ. ເມື່ອຍບໍ່ແຕ່ລະມື້? ກໍບໍ່ໄດ້ເມື່ອຍ. ຫື? ບໍ່ເມື່ອຍ. ໂອ້ ເຮົາຢູ່ຊື່ໆ ເຮົາກໍເມື່ອຍ. ຫຼິ້ນຂີ້ຕົມຂະໜາດເລີຍມື້ນີ້ເນາະ. ໂດຍ. ເປັນຫຍັງ ຈັກໜ້ອຍກໍປ່ຽນ ເພາະວ່າເຮົາ ຊິໄປອາບນ້ຳບໍ່? ໂດຍ. ຈັກໜ້ອຍກ່ອນ ຈັກໜ້ອຍກໍເບິດ ເຮົາເຮັດເທົ່ານີ້ນະ. ເຮັດເບິດນີ້ເນາະ. ໂດຍ. ເພາະວ່າເກັບໄປທີລະໜ້ອຍກໍໂອເຄແລ້ວ. ຕົ້ນມະເຂືອນີ້ປາແມ່ນບໍ່? ໂດຍ. ນ້ຳມັນໄຫຼມາແບບນີ້ບໍ່ປອບ? ແມ່ນ. ໂອ້ ມັນລົງໄປພີ້ເນາະ. ໂດຍ. ບໍ່ໄດ້ພາເຂົ້າອັນເຮືອນແລ້ວບັດນີ້ເນາະ. ໂດຍ. ກະເທພື້ນມັນກໍສະບາຍແລ້ວສະບາຍນີ້ ມັນບໍ່ໄດ້ອັນນະ ນ້ຳບໍ່ໄດ້ພາເຂົ້າຕາລ່າງເລີຍ ພີ່ນ້ອງເອີຍເນາະ. ໝ່ອງນີ້ມັນບໍ່ໄດ້ປຽກເລີຍເນາະ ປຽກແຕ່ມຸມນັ້ນເນາະປອບ. ໂດຍ. ພີ່ນ້ອງເອີຍເນາະ ຖ້າມີຕົ້ນໝາກມ່ວງ ເອົາຕົ້ນໝາກມ່ວງມາປູກນຳ. ໂດຍ. ປູກໄວ້ແຖວນີ້ນະ ໃຫ້ມັນເປັນຮົ່ມເນາະ. ໂດຍ. ແລ້ວໃຫ້ຕົ້ນໝາກມ່ວງຕໍ່ນະ ພີ່ນ້ອງເອີຍເນາະ. ໂດຍ. ຊິໄດ້ກິນໝາກກິນຫຍັງ. ນີ້ປູກຂຶ້ນໄປເທິງນີ້ ຄືຊິງາມຢູ່ ເຂົາວ່າເນາະ ປູກຕົ້ນໝາກມ່ວງເນາະ ປອບເນາະ. ໂດຍ. ປູກດີ ກິນໝາກ ເປັນຫຍັງເນາະ. ແມ່ນ. ອັນນີ້ຕົ້ນພວກນີ້ນະ ມັນກະອັນນັ້ນແດ່ ພີ່ນ້ອງເອີຍເນາະ. ໂດຍ. ໄອ້ນີ້ຕົ້ນໝາກກ້ວຍນີ້ ປູກຕົ້ນໝາກກ້ວຍກໍງາມເນາະ ແຖວນີ້ເນາະ. ກໍງາມ. ຈັກຄົນລະເຂົ້າມາຫາມື້ນີ້ປອບ? ເຮົາກໍສອງຄົນສາມຄົນນະມານີ້. ສາມຄົນແລ້ວ. ໂດຍ. ໃກ້ແລ້ວພີ່ນ້ອງເອີຍເນາະ. ໂດຍ. ຝົນຟ້າກະເລີ່ມຊິມື່ນຕາແລ້ວ ເວົ້າງ່າຍໆ ພີ່ນ້ອງເອີຍເນາະ. ເອົາ ຫຼັງຈາກທີ່ຫຼັບຕາມາຫຼາຍມື້ແລ້ວ. ແມ່ນ ເນາະ ຈັກໜ້ອຍກໍຕົກອີກ. ຕັ້ງແຕ່ວັນທີ 1 ເນາະ ຈົນຮອດວັນທີ 11. ແມ່ນ. ຍັງບໍ່ມື່ນຕາຢູ່ພີ່ນ້ອງເອີຍ ຫຼັບຕະຫຼອດ ຫຼັບ ມືດຕະຫຼອດນະ ບໍ່ໄດ້ເຫັນແສງແດດຈັກດີ້. ແມ່ນ. ຄືແບບນີ້ມານີ້ ປຽກໆແບບນີ້ນະ ເມືອກະສົ້ງປຽກ ເຮົາໄປລ້າງສົ້ງກະບໍ່ໄດ້ແຫ້ງເດ້ພີ່ນ້ອງເອີຍເນາະ. ແມ່ນ. ໝິນບູດຈັ່ງຊັ້ນແຫຼະ. ແມ່ນ. ແບບສູບໍ່ມີສົ້ງເສື້ອຊິໃສ່. ແມ່ນບໍ່ ປອບ ເຈົ້າກໍຄືກັນບໍ່? ແມ່ນ. ໂອ້ຍ ຕາກປາໄວ້ຢູ່ເຮືອນນ້າບ່າວພຸ້ນ. ປຽກຄັກປຽກແນ່ ພີ່ນ້ອງເອີຍເນາະ. ໂດຍ. ຕົ້ນໄມ້ແຕ່ລະຕົ້ນນີ້ເປັນຮາກຍຸງຮາກຢາເດ້ພີ່ນ້ອງເອີຍເນາະ. ໂດຍ. ອັນນີ້ຕົ້ນຫຍັງນີ້? ຕົ້ນດູ່ຫວານີ້? ບໍ່ແມ່ນ. ບໍ່ແມ່ນຕິ ຕົ້ນດູ່ເນາະ. ບໍ່ແມ່ນ. ແຕ່ວ່າຕົ້ນດູ່ ຕົ້ນບັກຖິນນີ້ປາມ້ຽນ. ໂດຍ. ເອົາໄວ້ອັນ ໄວ້ກິນ ກິນເນາະ. ໂດຍ. ແກງໜໍ່ໄມ້ເນາະ ເມື່ອວານນີ້ເນາະ. ເບິດຢູ່ບໍ່ແກງ? ເບິດ. ກິນຫຼາຍຄົນມັນແຊບໄດ໋. ໂດຍ. ເນາະ. ແມ່ນ. ມື້ນີ້ບໍ່ແກງອີກບໍ່ມື້ນີ້? ມື້ນີ້ຫັ້ນຍັງບໍ່ມີ. ຮະ? ຍັງບໍ່ມີ. ຍັງບໍ່ໄດ້ໄປຫາ. ໂດຍ. ບໍ່ມີໜໍ່ໄມ້ບໍ່? ໂດຍ ຍັງບໍ່ໄດ້ໄປຫາ. ເຈົ້າບໍ່ໄດ້ໄປບໍ່? ໂດຍ. ອາດຊິຊຸມທ່ຽງພຸ້ນວ່າຊິໄປຫາຢູ່ ພໍໄດ້ກິນ. ລຸຍເຕັມທີ່ເລີຍ ປອບນີ້ ປອບ ພີ່ນ້ອງເອີຍເນາະ. ໂດຍ. ໄປເສຍຫຍ້າກໍແບບນີ້ແຫຼະເນາະ ປອບເນາະ. ແມ່ນ ແບບນີ້ ເສຍຫຍ້າມັນຫຍ້າຫຍັງກໍແບບນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າຫຍ້າເຮົາຍັງນ້ອຍເດ້ນີ້ນະ. ໄກ່ດອກ ມັນຂຶ້ນສູງແລ້ວແມ່ນບໍ່? ຂຶ້ນສູງ ບໍ່ຈຳເປັນຕ້ອງເຮັດແຕ່ລະວ່າ ຮະ? ຂຶ້ນສູງແຮງກະແຕກ ເຮົາຕ້ອງເຮັດອີກຈັກໜ້ອຍ ແລ້ວເຮົາກໍກົນ. ຄັນເຮົາບໍ່ເຮັດ ເວລາເຮົາກົນຊິຫົກ ແຖມຫົວມັນເຮົາກໍຊິນ້ອຍ. ອີກບໍ່ກີ່ເດືອນໃດນີ້ເນາະ ຊິໄດ້ກົນມັນແລ້ວເນາະ ປອບເນາະ. ແມ່ນ. ໄປຊະ ໄປຫາກິນເຂົ້າກິນນ້ຳ ປອບເນາະ. ໂດຍ. ໄປກິນເຂົ້າກ່ອນ ຈັ່ງມາລຸຍວຽກໃໝ່ເນາະ. ໂດຍ. ເພິ່ນກະຍອມຮັບເພິ່ນຢູ່ ເພິ່ນກະດຸ ພີ່ນ້ອງເອີຍເນາະ ນ້ອງປອບ. ໂດຍ. ມາແຕ່ລະເທື່ອກະເນາະ ເຮັດນັ້ນເຮັດນີ້ ພີ່ນ້ອງເອີຍເນາະ. ໂດຍ. ຖອນຫຍ້າກໍຕ້ອງປຽກໆ ແບບນີ້ກໍຖອນເລີຍ ພີ່ນ້ອງເອີຍເນາະ. ຖອນຈັກໜ້ອຍກໍຫົກ. ຄັນວ່າມັນ ມັນແຫ້ງສະບາຍ ມັນແຫ້ງງ່າຍຢູ່ ພີ່ນ້ອງເອີຍເນາະ. ໂດຍ. ຄືແບບມັນບໍ່ແຫ້ງກໍແບບນີ້ແຫຼະ ມືໃຊ້ເບິ່ງ ພຸ້ນນະ ພີ່ນ້ອງເອີຍເນາະ ແບບນີ້ເລີຍເນາະ. ໂດຍ. ເບື້ອງນັ້ນເດ້ ເບື້ອງນີ້ບໍ່ໄດ້ຈັບ ເບື້ອງນີ້ຈັບພ້າເນາະ. ໂດຍ. ແຕ່ມັນປຽກຫັ້ນນະ ພີ່ນ້ອງ ບາຍແບບແນວໃດກໍປຽກໄປເບິດຫັ້ນນະ. ແມ່ນ. ເພາະວ່າຝົນຕົກແບບນີ້ເດ້. ໂດຍ. ເນາະ. ມີແຕ່ຄ່ອຍເກັບໆ ອັນນີ້ແຫຼະ ແຖວນີ້ເນາະ ໄປເນາະ. ໂດຍ. ປອບເນາະ. ໂດຍ. ມື້ຂຶ້ນເຮືອນກໍ ສົມມຸດວ່າມີເຕັນມີຫຍັງກໍຕ້ອງກາງຟາກນັ້ນບໍ່? ແມ່ນ ຟາກນີ້ນຳກໍໄດ້ ຟາກນັ້ນເນາະ. ໂດຍ ເອົາແຕ່ຟາກຫັ້ນລະກັນ ຟາກນັ້ນແຫຼະ ຟາກນັ້ນແຫຼະ ເອົາຟາກນັ້ນແຫຼະ. ໂດຍ. ມັນຈັ່ງອັນນັ້ນເນາະ ເພາະວ່າລົດເພິ່ນຂຶ້ນມາແລ້ວກໍອັນນັ້ນເລີຍ ພີ່ນ້ອງເອີຍເນາະ. ໂດຍ. ລົດກໍຈະວ່າ ສົມມຸດວ່າເຕັນເພິ່ນແກ່ມາ ຈະວ່າຊິຄາບໍ່ຈັກຕິ ອັນນັ້ນຝົນມັນ ແມ່ນ ບໍ່ຢຸດຫັ້ນນະ. ໂດຍ. ເນາະ ພີ່ນ້ອງເອີຍ ເຈົ້າຂອງເຮືອນລົດໃຈຈົດໃຈຈ່ອຢູ່ແລ້ວ ຢາກຂຶ້ນເຮືອນຫຼັງໃໝ່ ພີ່ນ້ອງເອີຍເນາະ. ໂດຍ. ຢາກຂຶ້ນນອນຢູ່ເຮືອນຫຼັງໃໝ່ແຫຼະເນາະ. ໂດຍ. ຊິຝັນດີສ່ຳໃດເດ້ ພີ່ນ້ອງເອີຍເນາະ. ກໍຖ້າລຸ້ນຖ້າຊົມນຳກັນເນາະ. ແຕ່ວ່າເຮົາໄດ້ເຮືອນໂຕນີ້ ເຮົາກໍຝັນດີຢູ່ເດ້. ແມ່ນບໍ່? ມື້ເຂົາເຈົ້າຊິຍົກຍໍຫັ້ນ ຝັນແບບໃດນະ? ກ່ອນເຂົາເຈົ້າຊິຍົກຍໍ ຝັນວ່າເຮົາໄດ້ທອງຫັ້ນເດ້ ຕັ້ງ 2 ເສັ້ນພຸ້ນນະ. ເຈົ້າຝັນໄດ້ທອງ 2 ເສັ້ນ? ໂດຍ. ກ່ອນຊິຍົກເຮືອນນະໄດ໋? ໂດຍ. ຄົນເອົາໃຫ້ບໍ່? ແມ່ນ. ເຮົາເຫັນໝູ່ໄດ້ ແລ້ວແບບເຮົາກໍຢາກໄດ້ຄືກັນ ແລ້ວເຮົາແບບມາຂໍນຳໝູ່ ມາຂໍຢືມ ແລ້ວບັດນີ້ໝູ່ກໍໃຫ້ ແລ້ວໃຫ້ ແລ້ວບັດນີ້ລະ ເຮົາກໍຊື້ອີກເສັ້ນໜຶ່ງ ແລ້ວພໍດີເຮົາກໍມີເງິນວ່າຊິຄືນໝູ່ເລີຍ. ແຕ່ອີກເສັ້ນໜຶ່ງຫັ້ນ ເສັ້ນທອງຂອງໝູ່ຫັ້ນ ເຮົາກໍເອົາ ແຕ່ວ່າເຮົາຊິຄືນເປັນເງິນເອົາ. ແຕ່ວ່າເຮົາກໍມີແລ້ວວ່າຊິຄືນ ແຕ່ວ່າຍັງບໍ່ໄດ້ຄືນ. ເຮົາແບບສະດຸ້ງຕື່ນກ່ອນ ແຕ່ວ່າເຮົາຝັນວ່າໄດ້ທອງ. ແລ້ວກໍຍົກເຮືອນເລີຍມື້ນັ້ນ. ໂດຍ ກະອີກສອງສາມມື້ເຂົາເຈົ້າກໍຊິຍົກຍໍ. ໂດຍ ກ່ອນຊິຢູ່ເຮືອນຫຼັງນີ້ເນາະ. ໂດຍ ຝັນດີເນາະ. ໂດຍ ຝັນວ່າໄດ້ເອົາທອງ ໄດ້ມີ ໂດຍ ມີທອງສອງເສັ້ນວ່າຊັ້ນ. ໂດຍ ພີ່ນ້ອງເອີຍເນາະ. ໂດຍ ໂອ້ ນີ້ແຫຼະທອງເນາະ. ໂດຍ ເຮືອນຫຼັງນີ້ແຫຼະພີ່ນ້ອງເອີຍເນາະ. ໂດຍ ສ້າງຂຶ້ນຈາກຜູ້ໃຫຍ່ໃຈດີເນາະ. ໂດຍ ທີ່ວ່າເຮັດໃຫ້ປັອບປີ້ເພິ່ນ. ໂດຍ ພີ່ນ້ອງເອີຍເນາະ. ເອົາ ໂອເຄຊະ ໄວ້ພໍ້ກັນໃໝ່ພີ່ນ້ອງ. ດຽວຈັ່ງເຂົ້າມາຫາປັອບເພິ່ນໃໝ່ ບາງທີເຂົ້າມາອາດຊິໄດ້ເຫັດປວກອີກກໍໄດ້ເນາະ. ແມ່ໄປຫາບໍ່ ຫຼືວ່າໃດ? ກະບໍ່ຮູ້ຄືກັນ ແຕ່ວ່າເມື່ອວານນີ້ຫັ້ນ ເຮົາໄປເອົານຳແມ່ ແບບເຮົາຢາກກິນ. ຢູ່ໃກ້ບໍ່? ບໍ່ໄກດອກ ຢູ່ແຖວນີ້ແຫຼະ. ບັດນີ້ຫັ້ນຕອນເຊົ້າມາ ແມ່ກໍເລີຍໄປຢາມອີກເທື່ອ. ກໍເລີຍເຫັນວ່າອອກຢູ່. ໄປໝ່ອງເກົ່າຫັ້ນບໍ່? ໂດຍ ເອົາໆ ໂອເຄ ໂອເຄ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປປັອບ. ໂດຍ ກໍຂໍຂອບບຸນຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ປັອບປີ້ເລີ່ມຊິເປັນລົມແລ້ວ ພີ່ນ້ອງເອີຍເນາະ. ໂອ້ ເລີ່ມຊິເປັນລົມແລ້ວ ຍັງເນາະ. ຍັງຢູ່ເນາະ. ໂອເຄ ໄປ ພໍ້ກັນພີ່ນ້ອງ ຢູ່ດີມີແຮງເດີ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ.